ສ້າງແບບເສື້ອຄໍໄປຕາມແບບໃນແບບເນາະ ແລ້ວກໍຕໍ່ກີບອີກສອງຊັ້ນ. ຂັ້ນຕອນທຳອິດເຮົາກໍຈະມາເລີ່ມຈາກການວັດແທກຄວາມຍາວຂອງຕົວເສື້ອ ແລ້ວກໍການເຜື່ອແຜ່ເນາະ. ນັ້ນກໍຄືເຮົາຈະເຜື່ອແຜ່ຈາກທີ່ວ່າໃຫ້ມັນໄປ່ກັນເນາະ ກໍຄືຈາກສົ້ນເຈ້ຍເລີຍເນາະ ເຂົ້າໄປປະມານ 3 ນິ້ວ. ຫຼັງຈາກນັ້ນເຮົາກໍຈະມາຂີດເສັ້ນລົງມາເນາະ ເສັ້ນສື່ລົງມາ. ເສັ້ນສື່ຕົວນີ້ຈະຄືຄວາມຍາວຂອງຕົວເສື້ອ ຫາຈາກເສັ້ນບ່າໄຫຼ່ຫາເສັ້ນແອວຕົວນີ້ ເຮົາກໍຈະແທກລົງມາເລີຍ. ອັນນີ້ຍາວຢູ່ປະມານ 16 ນິ້ວ. ຄວາມຍາວນີ້ກໍແລ້ວແຕ່ວ່າເຮົາຕ້ອງໄປແທກເອົາໂຕຄົນອີກວ່າ ກະໂຕສັ້ນກະໂຕຍາວແນວໃດ ເຮົາກໍແທກເອົາໄປຕາມນີ້ເນາະ. ແລ້ວເຮົາກໍຈະມາຂີດເສັ້ນບ່າໄຫຼ່ ເສັ້ນບ່າໄຫຼ່ກໍຄືຈາກເສັ້ນນີ້ຫາເສັ້ນນີ້ ກໍຄືບ່າໄຫຼ່ຫານສອງເນາະ. ແລ້ວເຮົາກໍໝາຍໄວ້ ແລ້ວກໍລົດບ່າໄຫຼ່ລົງປະມານ 3 ເຊັນ. ແລ້ວເຮົາກໍຈະມາຂີດເສັ້ນຄໍ ກໍຄືເລິກຄໍ ຄວາມເລິກເນາະ 3 ແລ້ວກໍຄວາມກວ້າງ 3 ຂີດເຊື່ອມຕໍ່ກັນ ເພື່ອເປັນຖານຂອງຄໍກ່ອນ. ຫຼັງຈາກເຮົາໄດ້ແລ້ວເນາະ ເຮົາກໍຈະມາແທກຂະຫຍາຍຄໍ ຄືດັດແປງຈາກຄໍມາດຕະຖານປະມານ 1 ນິ້ວ ເຮົາກໍຫຍັບອອກອີກປະມານ 1 ນິ້ວ. ແລ້ວຈາກຈຸດນີ້ເນາະ ເຮົາກໍຈະມາແທກຫຍັບລົງຈາກຄໍມາດຕະຖານນີ້ ປະມານອີກ 10 ເຊັນຕິເມັດເນາະ ຈາກຈຸດນີ້ຫານີ້ ໃຫ້ມັນເລິກລົງເປັນຈຸດທີ່ວ່າຕັດກັນຂອງຄໍ. ເຮົາກໍຈະໃສ່ໝາຍໄວ້ກ່ອນ ໃສ່ເປີດໝາຍໄວ້ເນາະ ແລ້ວເຮົາກໍຈະມາໃສ່ໄມ້ບັນທັດໂຄ້ງໃນການໂຄ້ງລົງມາ. ນີ້ເນາະ ເຮົາກໍໂຄ້ງ ພະຍາຍາມໂຄ້ງໃຫ້ມັນຕັດໃນຈຸດທີ່ເຮົາໝາຍໄວ້ ເພື່ອວ່າຄໍເສື້ອມັນຈະບໍ່ໄດ້ເປີດຈົນເກີນໄປ. ເຮົາກໍໂຄ້ງລົງມາຕາມໄມ້ບັນທັດເຮົາເລີຍ. ນີ້ກໍໄດ້ແລ້ວສຳລັບແບບເສື້ອທາງດ້ານໜ້າເນາະ. ສ່ວນວ່າວົງແຂນກໍຄືຮອບວົງແຂນຫານສອງ ຮອບວົງແຂນຫານສອງ ແລ້ວໄດ້ເທົ່າໃດເຮົາກໍຕີເສັ້ນເອິກອອກໄປເນາະ. ຕົວນີ້ເປັນເສັ້ນເອິກ ຮອບເອິກຫານສີ່ ບວກອີກ 2 ເຊັນເພື່ອຫຍິບເກັດ. ແລ້ວເຮົາກໍຈະມາແບ່ງເສັ້ນລົດບ່າໄຫຼ່ກັບເສັ້ນເອິກ ເພື່ອໃຫ້ໄດ້ເສັ້ນຂອງບ່າໜ້າ. ຕົວນີ້ເປັນເສັ້ນຂອງບ່າໜ້າ. ຄວາມກວ້າງຂອງບ່າໜ້າກໍຄືບ່າໜ້າ ຄວາມກວ້າງບ່າໜ້າຫານສອງເນາະ. ແລ້ວກໍໝາຍໄວ້ສາມຈຸດ. ຫຼັງຈາກນັ້ນເຮົາກໍຈະມາໃສ່ໄມ້ບັນທັດຊົງນົກໃນການໂຄ້ງ ໃສ່ໄມ້ບັນທັດຊົງນົກໃນການໂຄ້ງວົງແຂນເລີຍ. ຫຼັງຈາກໄດ້ແລ້ວເນາະ ເຮົາກໍຈະມາແທກແອວ ກໍຄືຈາກຈຸດນີ້ເນາະ ເຮົາຈະບໍ່ໄດ້ແທກມາຈາກສົ້ນແພ ແຕ່ວ່າແທກຈາກຈຸດນີ້ໄປ ຮອບແອວຫານສີ່ ແລ້ວກໍບວກອີກ 2 ເຊັນເພື່ອຫຍິບເກັດ. ເຮົາກໍເຊື່ອມຕໍ່ໃສ່ແອວ. ຫຼັງຈາກນັ້ນເຮົາກໍຈະມາສ້າງລະໄບ ລະໄບຂອງທາງເສື້ອທາງດ້ານໜ້າ ກໍຄືແທກເລີຍເນາະ ກໍຄືແທກສ່ຳຄວາມກວ້າງຂອງ ບວກຄວາມກວ້າງຂອງແອວເນາະ ຮອບແອວຫານສີ່ ແລ້ວກໍບວກອີກ 3 ນິ້ວ ກໍຄືຈາກຈຸດນີ້ຫາຈຸດນີ້ ໄດ້ກວ້າງເທົ່ານີ້ເນາະ. ເພາະວ່າເຮົາຈະບໍ່ໄດ້ເຜື່ອອອກມານີ້ ເພາະວ່າຕົວເສື້ອເວລາເຮົາໄປຫຍິບເກັດ ມັນກໍຈະຫຍໍ້ເຂົ້າ ແລ້ວກໍໄດ້ຄວາມກວ້າງປະມານເທົ່ານີ້. ເຮົາກໍຂີດເສັ້ນອອກໄປເນາະ ຕົວນີ້. ສ່ວນຕົວນີ້ ຈາກຈຸດນີ້ຫາຈຸດນີ້ກໍຄືຄວາມຍາວຂອງລະໄບເສື້ອ ນີ້ເນາະ ຈາກຈຸດນີ້ຫາຈຸດນີ້ກໍຄືຄວາມຍາວຂອງລະໄບເສື້ອ. ແລ້ວຫຼັງຈາກນັ້ນເນາະ ເຮົາຈະມາໝາຍຈຸດໄວ້ທີ່ວ່າເຮົາຢາກໃຫ້ມັນເປັນແຫຼມຢູ່ບ່ອນໃດໃຫ້ມັນຕັດກັນ ແລ້ວເຮົາກໍໃຊ້ໄມ້ບັນທັດຂີດເຊື່ອມຕໍ່ລົງມາ. ສ່ວນນີ້ເຮົາກໍຈະມາຫຍັບຂຶ້ນ ຫຍັບຈາກເສັ້ນຕົວນີ້ຂຶ້ນມາປະມານ 2 ນິ້ວເນາະ ແລ້ວເຮົາກໍໃຊ້ໄມ້ບັນທັດໃນການຂີດໂຄ້ງຕັດ ໃຫ້ມັນເຊື່ອມກັນເນາະ ເປັນອັນກີບທາງດ້ານໃນ. ສ່ວນທາງດ້ານນອກເຮົາກໍຫຍັບເຂົ້າອີກປະມານອັນ 1.5 ນິ້ວ ສູງກໍປະມານ 1.5 ນິ້ວເນາະ. ຈາກນີ້ເຂົ້າໄປກໍ 1.5 ນີ້ກໍ 1.5 ແລ້ວກໍມາຂີດ. ເຮົາຈະໝາຍຈຸດມັນໄວ້ກ່ອນ ໃຫ້ມັກໃຫ້ມັນແຫຼມບ່ອນໃດເນາະ ແລ້ວກໍເຊື່ອມຕໍ່ ເຊື່ອມຕໍ່ ແລ້ວກໍໄດ້ທັງແບບກີບທາງດ້ານໃນ ແລ້ວກໍກີບທາງດ້ານນອກເນາະ. ເວລາໄປຕັດ ເຮົາກໍຕັດນີ້ຖິ້ມ ຕັດນີ້ຖິ້ມ ກໍເຫຼືອແຕ່ເທົ່ານີ້ເນາະ ໄປຕັດໃສ່ແພ. ຫຼັງຈາກຕັດກີບທາງດ້ານໃນແລ້ວ ເຮົາກໍຕັດອັນນີ້ຖິ້ມ ແລ້ວກໍເຫຼືອກີບດ້ານນອກໄປຕັດອີກ. ຫຼັງຈາກແລ້ວແລ້ວເນາະ ໂຕນີ້ເຮົາກໍມາແທກແຂນເສື້ອ ໂຕນີ້ມັນຈະເປັນແບບວ່າແຂນແຫຼມເນາະ ກໍແທກລົງມາ. ໂຕນີ້ເປັນ ເຮົາກໍຕີເສັ້ນລົງມາເປັນຄວາມຍາວຂອງແຂນເສື້ອ ມັກຍາວມັກສັ້ນສ່ຳໃດ ເຮົາກໍແທກເອົາຕາມນັ້ນ. ຫຼັງຈາກເຮົາໄດ້ແລ້ວເນາະ ເຮົາກໍຈະມາແທກໂຕນີ້ປະມານ 6 ນິ້ວ ເພື່ອທີ່ວ່າເຮົາຈະເຮັດແຂນຍົກເນາະ ແລ້ວກໍຕີເສັ້ນອອກໄປ ຕີເສັ້ນວົງແຂນອອກໄປ. ວົງແຂນນີ້ກໍຄືຮອບວົງແຂນຫານສອງເນາະ ໄດ້ເທົ່າໃດເຮົາກໍໝາຍໄວ້ ແລ້ວກໍຕີເສັ້ນຊື່ຂຶ້ນມາໃຫ້ມັນເປັນຮູບສາມແຈ ຮູບສາມແຈ ແລ້ວກໍມາໃຊ້ໄມ້ບັນທັດຊົງນົກໃນການໂຄ້ງ ໂຄ້ງວົງແຂນເລີຍ. ໂຄ້ງ ຫຼັງຈາກນັ້ນເຮົາກໍຈະມາແທກປາຍແຂນ ປາຍແຂນກໍຄືຮອບປາຍແຂນຫານສອງໄດ້ເທົ່າໃດ ແລ້ວກໍໝາຍໄວ້ເນາະ ແລ້ວກໍມາຂີດໂຄ້ງ ຂີດເຊື່ອມຕໍ່ລົງມາເລີຍ ແລ້ວເຮົາກໍຈະມາຫຍັບຂຶ້ນ ແລ້ວກໍໃຊ້ໄມ້ບັນທັດໃນການໂຄ້ງ ໃນການຂີດໃຫ້ມັນແຫຼມເນາະ. ເວລາຕັດເຮົາກໍຕັດສ່ວນປາຍນີ້ຖິ້ມ ແລ້ວກໍໄດ້ເປັນໃນແບບແຂນເສື້ອແບບນີ້. ນີ້ກໍຖືວ່າແລ້ວແລ້ວເນາະ ສຳລັບການສ້າງແບບເສື້ອຄໍປາຍຕໍ່ກີບສອງຊັ້ນ.